ກັບມາຮັບຊົມຂ່າວກັນຕື່ມ. ສະຫະພັນແມ່ຍິງຮາກຖານອ້ອມຂ້າງແຂວງ ຮ່ວມກັນສ້າງຂະບວນການອອກແຮງງານອະນາໄມກະກຽມ ສະເຫຼີມສະຫຼອງຄົບຮອບ 71 ປີ ວັນສ້າງຕັ້ງສະຫະພັນແມ່ຍິງລາວ. ໃນວັນທີ 16 ກໍລະກົດ 2026 ນີ້, ສະຫະພັນແມ່ຍິງແຂວງຈຳປາສັກ ໄດ້ຮ່ວມກັບບັນດາຮາກຖານສະຫະພັນແມ່ຍິງອ້ອມຂ້າງແຂວງ ຈັດຂະບວນການອອກແຮງງານອະນາໄມລວມຢູ່ບໍລິເວນສະໂມສອນຂອງແຂວງ ເພື່ອກະກຽມຄວາມພ້ອມສຳລັບພິທີປາຖະກະຖາ ເນື່ອງໃນໂອກາດສະເຫຼີມສະຫຼອງຄົບຮອບ 71 ປີ ວັນສ້າງຕັ້ງສະຫະພັນແມ່ຍິງລາວ, ເຊິ່ງຈະຈັດຂຶ້ນໃນວັນທີ 17 ກໍລະກົດ 2026 ນີ້ ຢູ່ທີ່ສະໂມສອນຂອງແຂວງ. ກິດຈະກຳອອກແຮງງານໃນຄັ້ງນີ້ ມີບັນດາສະມາຊິກຈາກຮາກຖານສະຫະພັນແມ່ຍິງຫຼາຍພາກສ່ວນເຂົ້າຮ່ວມຢ່າງພ້ອມພຽງ, ໂດຍໄດ້ດຳເນີນການກວດກາອະນາໄມ, ເກັບຂີ້ເຫຍື້ອ, ຕັດແຕ່ງຕົ້ນໄມ້ ແລະ ອະນາໄມບໍລິເວນອາຄານ, ລວມເຖິງການຈັດລະບຽບສະຖານທີ່ໂດຍລວມ ເພື່ອໃຫ້ມີຄວາມສະອາດ, ເປັນລະບຽບຮຽບຮ້ອຍ ແລະ ສວຍງາມ ເພື່ອຕ້ອນຮັບແຂກຜູ້ທີ່ມີກຽດ ແລະ ຜູ້ເຂົ້າຮ່ວມໃນພິທີ. ການຈັດຂະບວນການອອກແຮງງານອະນາໄມໃນຄັ້ງນີ້ ບໍ່ພຽງແຕ່ເປັນການກະກຽມຄວາມພ້ອມດ້ານສະຖານທີ່ເທົ່ານັ້ນ, ຍັງເປັນການສ້າງຂະບວນການເຄື່ອນໄຫວທີ່ສະທ້ອນເຖິງຄວາມສາມັກຄີ, ຄວາມຮັບຜິດຊອບ ແລະ ຈິດໃຈອາສາຂອງບັນດາສະມາຊິກສະຫະພັນແມ່ຍິງ ທີ່ຮ່ວມກັນສ້າງສິ່ງແວດລ້ອມໃຫ້ສະອາດ, ເປັນລະບຽບ ແລະ ໜ້າຢູ່. ພ້ອມກັນນັ້ນ, ກິດຈະກຳດັ່ງກ່າວຍັງເປັນການສ້າງບັນຍາກາດແຫ່ງຄວາມຟົດຟື້ນ ແລະ ສະແດງໃຫ້ເຫັນເຖິງບົດບາດຂອງບັນດາຮາກຖານສະຫະພັນແມ່ຍິງ ໃຫ້ມີສ່ວນຮ່ວມຮັບໃຊ້ສັງຄົມ ແລະ ກະກຽມຄວາມພ້ອມທຸກດ້ານ ເພື່ອໃຫ້ພິທີປາຖະກະຖາສະເຫຼີມສະຫຼອງຄົບຮອບ 71 ປີ ຂອງວັນສ້າງຕັ້ງສະຫະພັນແມ່ຍິງລາວ ດຳເນີນໄປຢ່າງສົມກຽດ, ເປັນລະບຽບ, ສວຍງາມ ແລະ ບັນລຸຜົນສຳເລັດຕາມເປົ້າໝາຍທີ່ວາງໄວ້.